ຍັງຢູ່ທີ່ຂ່າວຂອງເມືອງພະລານໄຊ ແຂວງສະຫວັນນະເຂດ, ເຊິ່ງໂຄງການກໍ່ສ້າງຊົນລະປະທານບ້ານພະນົມໄຊ ເມືອງພະລານໄຊ ສຳເລັດໄປແລ້ວ 70 ສ່ວນຮ້ອຍ. ຕາມການລາຍງານຂອງທ່ານ ອຸ່ນເຮືອນ ຈັນສີນາ ຕາງໜ້າຂະແໜງຊົນລະປະທານແຂວງ, ທັງເປັນຜູ້ຊີ້ນຳ ແລະ ຕິດຕາມໂຄງການພາກສະໜາມ ຕໍ່ຜູ້ສື່ຂ່າວສະຖານີໂທລະພາບແຂວງສະຫວັນນະເຂດວ່າ, ໂຄງການກໍ່ສ້າງຊົນລະປະທານບ້ານພະນົມໄຊ ເມືອງພະລານໄຊ ໄດ້ເລີ່ມລົງມືກໍ່ສ້າງມາແຕ່ວັນທີ 5 ພຶດສະພາ 2016 ມາຮອດປັດຈຸບັນກໍ່ສ້າງສຳເລັດໄປແລ້ວ 70 ສ່ວນຮ້ອຍຂອງໜ້າວຽກທັງໝົດ. ໃນນີ້ໄດ້ກໍ່ສ້າງຄອງເໝືອງແມ່, ຄອງເໝືອງຂັ້ນ 2, ຄອງເໝືອງຂັ້ນ 3 ລວມທັງໝົດ 11 ເສັ້ນ, ມີຄວາມຍາວ 7,625 ແມັດ. ລັກສະນະຂອງຄອງເໝືອງພື້ນຖານກໍ່ດ້ວຍດິນແດງ, ຄອງນ້ຳໄຫຼກໍ່ສ້າງດ້ວຍເບຕົງເສີມເຫຼັກ, ພ້ອມອາຄານເອົານ້ຳເຂົ້ານາ, ອາຄານຕາມຄອງເໝືອງ, ອາຄານທ້າຍເໝືອງ ແລະ ທໍ່ລອດຄອງເໝືອງ. ຈາກນັ້ນກໍໄດ້ກໍ່ສ້າງທາງຍົກລະດັບດ້ວຍດິນແດງ, ໜ້າທາງກໍ່ດ້ວຍເບຕົງເສີມເຫຼັກ, ບ່າທາງເສີມດ້ວຍດິນປະສົມຫີນ, ລວມມີຫ້າເສັ້ນ, ມີຄວາມຍາວ 6,300 ແມັດ, ໜ້າທາງກວ້າງ 3.50 ແມັດ, ມີທໍ່ລອດທາງເຈັດຈຸດ. ນອກຈາກນີ້ກໍຍັງໄດ້ກໍ່ສ້າງທາງລະບາຍນ້ຳປ່າ ມີຄວາມຍາວ 3,000 ແມັດ. ຖ້າໂຄງການດັ່ງກ່າວຫາກກໍ່ສ້າງສຳເລັດແລ້ວ, ຈະສາມາດສະໜອງນ້ຳຫົດເນື້ອທີ່ທຳການຜະລິດໄດ້ທັງໝົດ 250 ເຮັກຕາ. ໂຄງການດັ່ງກ່າວໂດຍແມ່ນບໍລິສັດໜູຄຳກໍ່ສ້າງເປັນຜູ້ຮັບເໝົາກໍ່ສ້າງ ໃນມູນຄ່າທັງໝົດ 1,388,577 ກວ່າໂດລາສະຫະລັດ. ໂຄງການດັ່ງກ່າວນີ້ໄດ້ເລີ່ມລົງມືການກໍ່ສ້າງນີ້ນັບແຕ່ວັນທີ 25 ເດືອນ 10 2016 ເປັນຕົ້ນມາເນາະ. ວຽກດັ່ງກ່າວຢູ່ໃນນີ້, ໂຄງການດັ່ງກ່າວນັ້ນມີຄອງເໝືອງ ແລະ ທາງເນາະ ທີ່ເຈົ້າເຮັດນີ້ເນາະ ແລະ ທຶນດັ່ງກ່າວທີ່ເຮົາໄດ້ມາແມ່ນທຶນຈາກໂຄງການຂອງ ADB ເນາະ, ລັດຖະບານຜູ້ດີຂອງ ADB ຫັ້ນ ໃນມູນຄ່າ 1,388,577.20 ໂດລາເນາະ. ແລະ ວຽກ ໄລຍະການກໍ່ສ້າງນີ້ ໃນການນັ້ນແມ່ນ 18 ເດືອນ, ແຕ່ເຮົາມາເຮັດໃນໄລຍະພຽງແຕ່ໃນຊ່ວງອັນນັ້ນ ເດືອນ 10 ນີ້ເປັນຕົ້ນມາເນາະ. ມາຮອດປັດຈຸບັນນີ້ ວຽກຂອງເຮົານີ້ໄດ້ຄວາມຄືບໜ້າແລ້ວ 75 ເປີເຊັນແລ້ວ ວຽກນີ້ເນາະ. ແລະ ໃນຫັ້ນມັນມີວຽກຄອງເຮົານັ້ນທັງໝົດມີ 17 ເສັ້ນເນາະ, ຄວາມຍາວທັງໝົດແລ້ວມັນ 7,625 ແມັດ ແລະ ທາງອີກ, ທາງນີ້ມີທາງເບຕົງນີ້ຫ້າເສັ້ນເນາະ, ມີຄວາມຍາວ 6,300 ແມັດເນາະ. ການກໍ່ສ້າງ ແລະ ມັນມີວຽກອັນນັ້ນ ມັນເປັນວຽກອັນນັ້ນ ທາງລະບາຍນ້ຳປ່າອີກເນາະ, ທາງລະບາຍນ້ຳປ່ານີ້ກໍມີຢູ່ ຄວາມຍາວຢູ່ 3,000 ແມັດ. ຖ້າວ່າໂຄງການເຮົານີ້ໄດ້ເຮັດສຳເລັດຕາມຄາດໝາຍນີ້ ມັນຈະຮັບໃຊ້ການຜະລິດ ເນື້ອທີ່ການຜະລິດຂອງນາແຊງໄດ້ຢູ່ 250 ເຮັກຕາທັງໝົດເນາະ.